ອັນນີ້ກໍຄືປູ່ເຍີຍ່າເຍີ ເທວະດາຫຼວງຂອງຊາວຫຼວງພະບາງເນາະ ມີມາຕັ້ງແຕ່ດົນນານເນາະທຸກຄົນ. ປີໃໝ່ທຸກໆປີ ເພິ່ນກໍຈະອັນເຊີນປູ່ເຍີຍ່າເຍີອອກມາສະເຫຼີມສະຫຼອງບຸນປີໃໝ່ລາວນັ້ນເອງເນາະທຸກຄົນ. ກ່ອນເພິ່ນຈະເອົາປູ່ເຍີຍ່າເຍີ ແລະ ສິງກັບສິງຂົນອອກມານີ້ ເພິ່ນກໍຈະມີພິທີອັນເຊີນປູ່ເຍີຍ່າເຍີ ສິງກັບສິງຂົນເນາະທຸກຄົນເນາະ. ທຸກໆປີເພິ່ນກໍຈະທຳພິທີແບບເດີມເນາະທຸກຄົນເນາະ ແບບນີ້ອອກມາໃຫ້ຊາວຫຼວງພະບາງໄດ້ເຫັນເນາະທຸກຄົນເນາະ. ຕາມຄວາມເຊື່ອຖືຂອງຊາວຫຼວງພະບາງ ຂົນຂອງປູ່ເຍີຍ່າເຍີນີ້ກໍຈະສັກສິດເນາະ. ຖ້າຜູ້ໃດໄດ້ພົບເຫັນປູ່ເຍີຍ່າເຍີນີ້ແລ້ວ ຢາກໄດ້ຂົນຂອງເພິ່ນ ກໍຂໍເພິ່ນເນາະ ເພິ່ນກໍຈະເອົາໃຫ້. ເພິ່ນເອົາໃຫ້ແລ້ວກໍມາເກັບຮັກສາມ້ຽນໄວ້ໃຫ້ດີເນາະ ເພາະວ່າເພິ່ນກໍຈະຄຸ້ມຄອງເຮົາເນາະ ປົກປັກຮັກສາຄຸ້ມຄອງເຮົາ ໃຫ້ເຮົາຢູ່ດີມີແຮງ ບໍ່ເຈັບໄຂ້ໄດ້ປ່ວຍ ແລ້ວກໍຈະປາສະຈາກໄພອັນຕະລາຍທັງປວງເນາະ. ເພິ່ນກໍຈະປົກປັກຮັກສາເຮົາ ໃຫ້ເຮົາຕະຫຼອດປອດໄພທຸກໆການເດີນທາງເນາະ ຄຸ້ມຄອງເຮົາ ປັດປ່າຍສິ່ງທີ່ບໍ່ດີ ຫຼືວ່າອັນໃດທີ່ບໍ່ດີເຂົ້າມາລົບກວນໃນຊີວິດເຮົາໃຫ້ອອກໄປເນາະ. ອັນນີ້ເປັນຕາມຄວາມເຊື່ອຖືຂອງຊາວຫຼວງພະບາງເດີທຸກຄົນ.